ສະບາຍດີພີ່ນ້ອງປ້ອງປາຍ, ມື້ນີ້ກະມື້ວັນຈັນທີ 3 ມິຖຸນາຍົນເນາະ ກັບຊ່ອງບ່າວຄຳສິງບ້ານລອນ. ມື້ນີ້ກະໄດ້ມາໂຮງຮຽນ ເຂົາເອີ້ນວ່າໂຮງຮຽນເຂດສາລະວັນພີ່ນ້ອງ, ແຂວງສາລະວັນ. ບ້ານອີ່ຫຍັງເນາະ ບ້ານງິ້ວບໍ ປະມານນີ້. ຂ້າພະເຈົ້າກໍໄດ້ມາຄັ້ງແລກ ກໍຊິແມ່ນນີ້ ແມ່ນໂຮງຮຽນອະນຸບານເນາະ. ພາບບັນຍາກາດກໍຊິປະມານນີ້ແຫຼະ, ບ້ານເພິ່ນມິດງຽບດີ ອຸດົມສົມບູນ ຮົ່ມເຢັນດີ, ມີກົກໄມ້ກົກຕອກຫຼາຍ. ຂ້າພະເຈົ້າກໍໄດ້ມາຄັ້ງແລກ ນີ້ບ້ານເພິ່ນ ເມືອງທ່ານ ໂຮງຮຽນ ມາເອົານ້ຳຢູ່ໂຮງຮຽນ ເພາະວ່າເອົານ້ຳເມືອວັດ ເພິ່ນຍັງໄປເອົາກະແຈມາໄຂ ເພິ່ນອະນຸຍາດໃຫ້ມາເອົາໄດ້ເນາະ. ນີ້ ເປັນຄຳເວົ້າຄຳບາຍຂອງເພິ່ນ ຟັງ ເວົ້າ ອ່ານ ຂຽນ ເປັນຮຽນຄວາມຮູ້ສີ່ທັກສະເນາະ. ຊິເວົ້າແລ້ວກໍໄດ້ ພາບບັນຍາກາດຕອນເຊົ້າໆ ປະມານ 7-8 ໂມງນີ້ເນາະ. ນີ້ຊິແມ່ນໂຮງອາຫານເພິ່ນເນາະ ໂຮງອາຫານ ກິນເຂົ້າກິນນ້ຳ. ນີ້ກໍຊິມີສວນມັນສວນຫຍັງເພິ່ນເນາະ ໃກ້ໆອອກມາທາງເຂົ້າ. ນີ້ ໂຮງຮຽນປູກຢູ່ໄຮ່ປູກມ່ອນນີ້ ຊ່ອນຫົວ. ໂອ້ ຄຳກອນຄຳກົມກໍມີຫຼາຍເດີ. ໃຜສົນໃຈມາຊົມມາທ່ຽວກໍມາໄດ້. ນີ້ຊິແມ່ນບ່ອນນາງງາມຖາມຫາເຂົ້າປູກ ລູກດີຖາມຫາພໍ່ແມ່. ໂອ້ ຄຳກອນຄຳຄົມເພິ່ນ. ນີ້ກໍແມ່ນໂຮງອາຫານເພິ່ນເນາະ ໂຮງອາຫານເພິ່ນ ໂຮງອາຫານເພິ່ນ ສະໜັບສະໜູນໂດຍໂຄງການອາຫານໂລກ. ຈົ່ງພ້ອມກັນປູກຕົ້ນໄມ້ໃຫ້ມີຮົ່ມ ຢ່າຖິ້ມຂີ້ເຫຍື້ອຊະຊາຍ. ບັນຍາກາດເດີ່ນ ບັນຍາກາດເດີ່ນ ເດີ່ນໂຮງຮຽນເພິ່ນ. ອັນນີ້ແມ່ນສິ່ງງ່າຍໆທີ່ພໍ່ແມ່ໄດ້ຜູ້ດູແລເດັກຄວນປະຕິບັດຕໍ່ລູກຂອງຕົນໃນຊີວິດປັດຈຸບັນ. ການລ້ຽງດູສົ່ງເສີມ ປະການກິນພີ່ນ້ອງ World Food Program ໂຄງການອາຫານໂລກ International ເພິ່ນເນາະ. ພາບບັນຍາກາດພີ່ນ້ອງເອີຍ ບ້ານເພິ່ນເມືອງທ່ານ ອຸດົມສົມບູນດີ ອາກາດເຢັນໆ ຄ່ອນຂ້າງວ່າເຢັນເນາະ ກໍຖືວ່າເຢັນຫຼາຍແລ້ວ ຄ່ອນຂ້າງວ່າຊຸ່ມເຢັນຢູ່. ນີ້ກໍຊິແມ່ນປະຖົມ ປະຖົມເນາະ. ອະນຸຍາດເພິ່ນເດີ ອະນຸຍາດກ່ອນຖ່າຍຄລິບ ເພາະວ່າຊິແມ່ນທາງເຂົ້າເນາະ ທາງເຂົ້າ. ຖ້າໝູ່ຍັງແປກະແຈນຳຈານ. ສວນຜັກໜ້າຫ້ອງ ປ.1 ປ.2 ປ.3 ປ.4 ປ.5 ມີພຽງ ປ.5 ກັບອະນຸບານແຖວນີ້. ຫຼານກິນທຸກຢ່າງທີ່ຫຼານປູກ. ອໍ ເຮົາປູກເອງກິນເອງເນາະ. ເດີ່ນເພິ່ນງາມກວ້າງຂວາງດີພີ່ນ້ອງເອີຍ. ຫ້ອງນ້ຳມັນກໍໄປທາງນັ້ນເດີ ຫ້ອງນ້ຳເພິ່ນ ຄ້າຍໆປາກຊ່ອງເນາະ ກົກໄມ້ຫຼາຍ ແຕ່ວ່າປາກຊ່ອງກົກໄມ້ຫຼາຍກວ່າ. ເດີ່ນເພິ່ນທາງເຂົ້າ. ໂອ້ ມີບ່ອນຕີບູນນີ້ເດີ. ເດີ່ນກິລາ ເຕະບານກໍມີ ນີ້ກໍມີ ອັນນີ້ ໂອ້ ອັນນີ້ກໍແມ່ນອີ່ຫຍັງເພິ່ນ ຫຼັກມູນການສຶກສາ, ປັນຍາສຶກສາ, ຄຸນສົມບັດສຶກສາ, ແຮງງານສຶກສາ, ພາລະສຶກສາ, ສິລະປະສຶກສາ ມີຫ້າຂັ້ນຕອນເນາະ ຫຼັກໆແລ້ວ. ນ້ອງເອີຍ ເອົ້າ ໂຕນີ້ປ້າຍຄືປີນຂຶ້ນເທິງບາດນີ້ ແປວ່າຈັ່ງໃດເນາະ ເນາະ. ໂອ້ ຄົນມີຄວາມຮູ້ ມີປັນຍາຍ້ອນຮຽນ ເພິ່ນປິ່ນ ຊິແມ່ນມັນຫຼຸດລົງບໍ? ມັນບໍ່ຢູ່ ກໍເລີຍເພິ່ນປິ່ນຂຶ້ນເນາະ ປິ່ນໃຫ້ມັນຢູ່ ແຕ່ວ່າບໍ່ຖືກຕົວໜັງສື ບໍ່ຖືກຕົວໜັງສື. ຍ່າງເບິ່ງຫ້ອງເພິ່ນ ເພິ່ນກໍຊິລັອກໄວ້ ອາດຈະແມ່ນສຽງແລ້ວເນາະ ນີ້. ນ້ອງເອີຍ ໂຮງຮຽນເພິ່ນເຮັດໃໝ່ ຄັກໆຢູ່. Promoting community oriented school lunch for all children to learn and grow. World Food Program funded by ສົ່ງເສີມຄວາມເປັນເຈົ້າການຂອງຊຸມຊົນໃນວຽກງານອາຫານທ່ຽງໃນໂຮງຮຽນ ເພື່ອໃຫ້ເດັກນ້ອຍທຸກຄົນມີຄວາມຮູ້ ແລະ ເຕີບໃຫຍ່ທີ່ດີ. ຊິແມ່ນໂຄງການອາຫານໂລກພຸ້ນເນາະ ເນາະ. ອໍ ອັນນີ້ເບິ່ງແມ່ນຫຍັງເພິ່ນນີ້ ຕາລາງສອບເສັງ ປ.5 ຈົບຊັ້ນ ທີ່ແມ່ນເພິ່ນເສັງແລ້ວເນາະ. ເພິ່ນເສັງແລ້ວ ມີຫັດແຕ່ງພາສາລາວ, ຄະນິດສາດ, ຂຽນຖ້ວຍພາສາລາວ, ວິທະຍາສາດ, ສິ່ງແວດລ້ອມ. ເພິ່ນເສັງແລ້ວ ແລ້ວມາອັດຄລິບ ມາຖ່າຍຕອນເພິ່ນພັກ. ສວຍງາມ ສວຍງາມ. ບົວມາແລ້ວ ມາແລ້ວບໍ່? ໃຫ້ກະແຈແລ້ວນ້ອງເອີຍ ໄປເອົານ້ຳກ່ອນ ນ້ຳເມືອວັດ ບ່ອນລ້າງມື ເມນູອາຫານເພິ່ນເນາະ ນີ້ເນາະ. ບ້ານສວນຜັກຂອງໂຮງຮຽນຂ້ອຍ ທາງຫຼັງ ໜ້າຕາທາງຫຼັງໂຮງຮຽນເນາະ ອັນນີ້ ມາເອົານ້ຳ ຕາຂອງໂຮງຮຽນ. ເພິ່ນມາບວດກໍຍັງທຸກອີກ ຈະໄດ້ ເອົາເມຍແລ້ວບໍ່ຢາກໄດ້ບໍ່ ລູກຢາກໄດ້ ເພິ່ນບໍ່ໄດ້ ແຊວໆ ບໍ່ຢາກໄດ້ ທຸກ ທຸກ ທຸກນະ ທຸກ ທຸກ ອ້າຍຕີເອີຍ ຍໍຂ້າມ.